ສະບາຍດີ ທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ເພັດລາ ສີສົມຈັນມະວົງ ຂໍຕ້ອນຮັບເຂົ້າສູ່ການລາຍງານສະພາບອາກາດປະຈຳວັນທີ 16 ສິງຫາ 2018 ຈາກຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ກົມອຸຕຸນິຍົມ ແລະ ອຸທົກກະສາດໄດ້ອອກແຈ້ງເຕືອນຝົນຕົກໜັກ ແລະ ລົມພັດແຮງ ໄລຍະວັນທີ 16 ຫາວັນທີ 18 ສິງຫາ 2018 ຢູ່ບັນດາແຂວງໃນຂອບເຂດທົ່ວປະເທດລາວ. ແຈ້ງເຕືອນພາຍຸໝູນເຂດຮ້ອນ. ເນື່ອງຈາກພາຍຸໝູນເຂດຮ້ອນເບີບິນກາ ທີ່ກຳລັງເຄື່ອນທີ່ຢູ່ຜ່ານອ່າວຕົງແກງ ຈະເຄື່ອນເຂົ້າພາກເໜືອຕອນໃຕ້ຂອງ ສສ ຫວຽດນາມ ໃນຕອນເຊົ້າຂອງວັນທີ 17 ສິງຫາ ແລະ ສືບຕໍ່ເຄື່ອນທີ່ຜ່ານພາກເໜືອຂອງປະເທດລາວ, ຊຶ່ງຈະເຮັດໃຫ້ມີຝົນຕົກໜັກ ແລະ ລົມພັດແຮງຢູ່ບັນດາແຂວງພາກເໜືອລົງຫາພາກກາງ ໃນໄລຍະວັນທີ 16 ຫາວັນທີ 18 ສິງຫານີ້. ດັ່ງນັ້ນ ຂໍແຈ້ງເຕືອນເຖິງປະຊາຊົນ ແລະ ອຳນາດການປົກຄອງທຸກພາກສ່ວນໃນຂອບເຂດທົ່ວປະເທດ ຈົ່ງມີສະຕິ ແລະ ກຽມພ້ອມຮັບມືກັບສະພາບຝົນຕົກໜັກ ແລະ ລົມພັດແຮງ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ, ນ້ຳຖ້ວມອັ່ງ. ພ້ອມນີ້ກໍຂໍໃຫ້ເກັບມ້ຽນວັດຖຸສິ່ງຂອງ ພ້ອມສັດລ້ຽງ ໄປໄວ້ບ່ອນທີ່ສູງ ແລະ ປອດໄພ. ສາເຫດທີ່ຈະເຮັດໃຫ້ເກີດມີຝົນຕົກໜັກ ແລະ ລົມພັດແຮງນັ້ນ, ພວກເຮົາມາຕິດຕາມນຳກັນເລີຍ, ໂດຍເລີ່ມຈາກແຜນທີ່ຮູບພາບດາວທຽມ. ພາຍຸເບີບິນການຫົວທີ 16 ປັດຈຸບັນຢູ່ຈຸດສູນກາງເສັ້ນຂະໜານທີ່ 20.4 ອົງສາເໜືອ, ກຳລັງເຄື່ອນທີ່ໄປທາງທິດຕາເວັນຕົກສຽງເໜືອ ດ້ວຍຄວາມໄວ 20 ກິໂລແມັດຕໍ່ຊົ່ວໂມງ, ເຊິ່ງໃນວັນທີ 17 ຈະສືບຕໍ່ຜ່ານພາກເໜືອຂອງປະເທດຫວຽດນາມ ແລະ ຈະສືບຕໍ່ຜ່ານພາກເໜືອຂອງປະເທດລາວ ເຊັ່ນ ແຂວງຊຽງຂວາງ, ຫົວພັນ, ຫຼວງພະບາງ, ໄຊຍະບູລີ, ແຂວງບໍ່ແກ້ວ ແລະ ໃນຕອນເຊົ້າວັນທີ 18 ພາຍຸຫົວດັ່ງກ່າວຈະອ່ອນກຳລັງລົງເປັນພາຍຸດີເປຣສຊັນ. ພ້ອມດຽວກັນ, ລົມມໍລະສຸມຕາເວັນຕົກສຽງໃຕ້ມີກຳລັງແຮງ ພັດປົກຄຸມປະເທດລາວ, ເຊິ່ງຈະເຮັດໃຫ້ມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງຢູ່ໃນແຕ່ລະພາກ ແລະ ຕົກປານກາງຫາຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ແຂວງພາກເໜືອລົງຫາພາກກາງ ແລະ ພາກໃຕ້. ປະລິມານນ້ຳຝົນໃນ 24 ຊົ່ວໂມງຜ່ານມາ ໄດ້ມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງໃນແຕ່ລະພາກ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ, ແຂວງພາກເໜືອລົງຫາພາກກາງ ແລະ ພາກໃຕ້ ເຊັ່ນ ແຂວງຫົວພັນ 30.5 ມິລລີແມັດ, ປາກເຊ 16.8 ມິລລີແມັດ, ເຂດປາກຊ່ອງ 110.9 ມິລລີແມັດ, ສາລະວັນ 41.8 ມິລລີແມັດ ແລະ ແຂວງເຊກອງ 24.4 ມິລລີແມັດ. ສະພາບລະດັບນ້ຳຂອງສຳລັບມື້ນີ້, ລະດັບນ້ຳຂອງແຕ່ພາກເໜືອລົງຫາພາກກາງ ແລະ ພາກໃຕ້ ຍັງສືບຕໍ່ເພີ່ມຂຶ້ນຢ່າງຕໍ່ເນື່ອງ. ສຳລັບມະຫາໄຊເຊບັ້ງໄຟ ແລະ ຂົວເຊບັ້ງໄຟ ຍັງຢູ່ໃນລະດັບອັນຕະລາຍ. ເຮົາມາຕິດຕາມສະພາບອາກາດແຕ່ເວລາ 7 ໂມງແລງຂອງມື້ນີ້ ຫາ 7 ໂມງແລງຂອງມື້ອື່ນ, ໂດຍເລີ່ມຈາກພາກເໜືອຕາເວັນອອກ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍເປັນບໍລິເວນກວ້າງ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ, ແຂວງຫົວພັນ ແລະ ຊຽງຂວາງ, ອຸນຫະພູມໃນລະຫວ່າງ 20 ຫາ 29 ອົງສາ. ພາກເໜືອຕາເວັນຕົກ ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ, ແຂວງຫຼວງນ້ຳທາ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 24 ຫາ 32 ອົງສາ. ທີ່ນະຄອນຫຼວງວຽງຈັນ ຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 26 ຫາ 31 ອົງສາ. ພາກກາງ ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຫາຕົກໜັກ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ອຸນຫະພູມໃນລະຫວ່າງ 25 ຫາ 31 ອົງສາ. ສຳລັບແຂວງໄຊສົມບູນ ຈະມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງ ແລະ ຕົກປານກາງເປັນບາງໂອກາດ, ອຸນຫະພູມໃນລະຫວ່າງ 20 ຫາ 26 ອົງສາ. ພາກໃຕ້ ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື, ອຸນຫະພູມໃນລະຫວ່າງ 24 ຫາ 29 ອົງສາ. ສຳລັບເຂດພູພຽງບໍລະເວນ ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ຕື່ມອີກ, ອຸນຫະພູມໃນລະຫວ່າງ 13 ຫາ 19 ອົງສາ. ພະຍາກອນລະດັບນ້ຳຂອງສຳລັບມື້ອື່ນ ທີ່ນະຄອນຫຼວງພະບາງ 14 ແມັດ 24, ນະຄອນຫຼວງວຽງຈັນ 8 ແມັດ 93, ປາກຊັນ 12 ແມັດ 36, ທ່າແຂກ 12 ແມັດ 51, ນະຄອນໄກສອນພົມວິຫານ 10 ແມັດ 49 ແລະ ນະຄອນປາກເຊ 11 ແມັດ 81 ຊັງຕີແມັດ. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພ ຈາກກົມອຸຕຸນິຍົມ ແລະ ອຸທົກກະສາດ ຫຼື ຈະເຂົ້າໄປເບິ່ງຜ່ານທາງເຟສບຸກ, ຢູທູບ ທາງການຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ທ່ານສາມາດຕິດຕາມຂ່າວພະຍາກອນອາກາດຕື່ມອີກໃນມື້ອື່ນ. ສຳລັບມື້ນີ້ ຂ້າພະເຈົ້າຂໍລາໄປກ່ອນ. ສະບາຍດີ.